ຂ່າວກິລາມວຍສາກົນມື້ນີ້ກຳລັງຮ້ອນແຮງຫຼາຍ ຫຼັງຈາກລົດຖັງ ຈິດເມືອງນົນ ຍອດນັກຊົກຊາວໄທ ໄດ້ເຜີຍໜ້າກັບ ທາເກລຸ ນັກຊົກຊື່ດັງຈາກຍີ່ປຸ່ນ ໃນງານຖະແຫຼງຂ່າວສຶກວັນ ຊາມູໄລ ກ່ອນການດວນເດືອດທີ່ຈະຈັດຂຶ້ນໃນວັນທີ 29 ເມສາ 2026 ນີ້ ທີ່ນະຄອນໂຕກຽວ ປະເທດຍີ່ປຸ່ນ. ບັນຍາກາດໃນການຖະແຫຼງຂ່າວເປັນໄປຢ່າງຄຶກຄື້ນ, ແຟນມວຍ ແລະ ສື່ກິລາຫຼາຍປະເທດໃຫ້ຄວາມສົນໃຈກັບການພົບກັນທັງສອງຍອດນັກຊົກ, ນັກຕໍ່ສູ້ສາຍບູ້ ທີ່ຂຶ້ນຊື່ເລື່ອງຄວາມດຸດັນ ແລະ ບໍ່ຍອມຖອຍໃຫ້ກັນ. ລົດຖັງປາກົດຕົວໃນຊຸດສີແດງ ພ້ອມທ່າຢືນທີ່ໝັ້ນໃຈ, ຍົກກຳປັ້ນຂຶ້ນສູ່ກ້ອງ, ສະທ້ອນໃຫ້ເຫັນເຖິງຄວາມໝັ້ນອົກໝັ້ນໃຈຢ່າງເຕັມຮ້ອຍ, ຂະນະທີ່ ທາເຄລຸ ມາໃນຊຸດສີອ່ອນສະຫງົບ ແຕ່ເຕັມໄປດ້ວຍສາຍຕາແຫ່ງຄວາມມຸ່ງໝັ້ນ. ໃນຊ່ວງ Face Off ຫຼື ການຈ້ອງໜ້າກັນກ່ອນຂຶ້ນສັງວຽນ, ທັງສອງຝ່າຍບໍ່ຫຼີກສາຍຕາກັນ ແລະ ບັນຍາກາດເຕັມໄປດ້ວຍຄວາມກົດດັນ. ນີ້ແມ່ນຄູ່ເອກທີ່ລໍຄອຍມາຫຼາຍທີ່ສຸດແຫ່ງປີ. ນັກວິເຄາະກິລາຫຼາຍຄົນເບິ່ງວ່າໄຟນີ້ບໍ່ມີໃຜເປັນຕໍ່ຢ່າງຊັດເຈນ, ເພາະລົດຖັງມີຈຸດເດັ່ນເລື່ອງຄວາມອຶດ ແລະ ຄວາມແຂງແຮງ, ພະລັງໝັດໜັກ ແລະ ການເດີນເຂົ້າຫາແບບບໍ່ຢຸດຢັ້ງ. ສ່ວນ ທາເຄລຸ ໂດດເດັ່ນເລື່ອງຄວາມໄວ, ຈັງຫວະ ແລະ ຄວາມແມ່ນຍຳໃນການອອກອາວຸດ. ຫຼາຍຄົນຈຶ່ງຕັ້ງຄຳຖາມວ່າ ໃຜຈະນັອກໃຜໃນນັດນີ້? ເພາະທັງຄູ່ຕ່າງມີສະຖິຕິທີ່ຊະນະທີ່ໜ້າຢ້ານ ແລະ ຕ່າງກໍເປັນນັກສູ້ພ້ອມທີ່ຈະປິດເກມໄດ້ທຸກເວລາ. ຝ່າຍລົດຖັງໃຫ້ສຳພາດວ່າ ຕົນເອງພ້ອມແລ້ວສຳລັບການຂຶ້ນສັງວຽນໃນໄຟນີ້ ແລະ ການຕໍ່ສູ້ທີ່ຍີ່ປຸ່ນນີ້ຖືວ່າເປັນຄວາມທີ່ທ້າທາຍທີ່ສຸດ, ພ້ອມຢືນຢັນວ່າຈະສູ້ໃຫ້ສົມສັກສີສຸດຄວາມສາມາດ ເພື່ອບໍ່ໃຫ້ແຟນມວຍຊາວໄທຜິດຫວັງ. ຂະນະທີ່ ທາເຄລຸ ກໍລະບຸວ່າລາວເຄົາລົບຄວາມສາມາດຂອງລົດຖັງເປັນຢ່າງຫຼາຍ, ແຕ່ເຊື່ອວ່າການຕໍ່ສູ້ຢູ່ບ້ານເກີດຂອງລາວ ແລະ ການສະໜັບສະໜູນຈາກແຟນມວຍຊາວຍີ່ປຸ່ນ ຈະເປັນກຳລັງທີ່ສຳຄັນໃຫ້ລາວສາມາດເອົາຊະນະລົດຖັງໄດ້ແນ່ນອນ. ໄຟນີ້ຖືກຍົກໃຫ້ເປັນອີກໄຟໜຶ່ງທີ່ປະທະທີ່ດຸເດືອດທີ່ສຸດຂອງວັນແຊມປຽນຊິບໃນປີນີ້ກໍວ່າໄດ້, ເພາະເປັນການຊົກພົບກັນຂອງສອງນັກສູ້ລະດັບແນວໜ້າຂອງສອງປະເທດສອງຊາດ ທີ່ຕ່າງຝ່າຍກໍຕ່າງມີ FC ທີ່ໜາແໜ້ນເຊັ່ນດຽວກັນ. ບໍ່ວ່າຜົນສຸດທ້າຍຈະອອກມາແນວໃດ, ແຕ່ແນ່ນອນ ຄ່ຳຄືນນັ້ນແຟນມວຍທົ່ວໂລກກໍຈະຈັບຕາຢູ່ທີ່ສັງວຽນແຫ່ງນີ້ຢ່າງແນ່ນອນ ເພື່ອເບິ່ງວ່າລະຫວ່າງລົດຖັງ ແລະ ທາເຄລຸ ໃຜຈະເປັນຄົນທີ່ຢືນຢູ່ຄົນສຸດທ້າຍ. ນີ້ຄືອີກໜຶ່ງຂ່າວກິລາທີ່ແຟນມວຍບໍ່ຄວນພາດ ແລະ ທຸກສາຍຕາກຳລັງລໍຄອຍ, ລໍຄຳຕອບໃນຄືນແຫ່ງການດຸເດືອດຂອງສອງຄົນນີ້ຢ່າງແນ່ນອນ, ໃຜຈະນັອກໃຜ. ກະແສກຳລັງຮ້ອນແຮງຫຼາຍ ຫຼັງຈາກລົດຖັງ ຈິດເມືອງນົນ ນັກຊົກຊາວໄທ ໄດ້ໂພສຄລິບການຝຶກຊ້ອມຄູ່ກັບ ມິສເຕີ ຈອນສັນ ອະດີດນັກຊົກແຊ້ມໂລກ MMA ຜູ້ທີ່ມີຊື່ສຽງລະດັບໂລກ ທີ່ມີແຟນກິລາ, ແຟນມວຍຕ່າງຮູ້ຈັກເປັນຢ່າງດີໃນນາມ ໄມຕີ້ເມົາ. ການຝຶກຊ້ອມໃນຄັ້ງນີ້ເປັນການຕໍ່ສູ້ແບບປະສົມປະສານ ທັງການອອກອາວຸດ, ການຫຼົບຫຼີກ ແລະ ການອ່ານເກມຂອງຄູ່ຕໍ່ສູ້ທັງສອງຄົນ, ຊຶ່ງເຮັດໃຫ້ແຟນໆຈຳນວນຫຼາຍເບິ່ງວ່ານີ້ຄືສັນຍານສຳຄັນກ່ອນເກມຫຼາຍ ທີ່ລົດຖັງຈະຕ້ອງເຜີຍໜ້າພົບກັບ ທາເຄລຸ ນັກຊົກຊາວຍີ່ປຸ່ນຊື່ດັງ ທີ່ຂຶ້ນຊື່ເລື່ອງຄວາມໄວ ແລະ ຄວາມດຸດັນໃນສັງວຽນ. ຫຼາຍຝ່າຍວິເຄາະວ່າການຊົກຂອງລົດຖັງທີ່ໄດ້ຝຶກຊ້ອມກັບຍອດນັກຊົກລະດັບໂລກຢ່າງ ມິສເຕີ ຈອນສັນ ທີ່ຈະຊ່ວຍໃຫ້ມຸມມອງໃນການຕໍ່ສູ້, ໂດຍສະເພາະການປັບປ່ຽນແຜນໃນລະຫວ່າງເກມ. ເພາະຄູ່ຕໍ່ສູ້ຢ່າງ ທາເຄລຸ ບໍ່ແມ່ນຄູ່ຕໍ່ສູ້ທີ່ຈະຮັບມືໄດ້ງ່າຍໆ. ແຟນມວຍຫຼາຍຄົນໄດ້ເຂົ້າໄປຄອມເມັນຢ່າງດຸເດືອດ ແລະ ຄຶກຄື້ນວ່າ, ໂດຍຫຼາຍຄົນມອງວ່າ ຖ້າລົດຖັງຍັງຮັກສາຟອມການຫຼິ້ນທີ່ຢ່າງແຂງແກ່ງ, ຄວາມດຸດັນ, ເດີນເຂົ້າຫາ, ເດີນເກມເຂົ້າຫາແບບດຸເດືອດນີ້ ແລະ ລວມໄປເຖິງການອອກອາວຸດໜັກໆແບບເດີມໆ, ໂອກາດທີ່ຈະເອົາຊະນະ ທາເຄລຸ ກໍຖືວ່າສູງຫຼາຍ ຖ້າຫາກວ່າລົດຖັງຮັກສາຟອມການຫຼິ້ນໄດ້ແບບນີ້. ສິ່ງທີ່ໜ້າຈັບຕາຫຼາຍທີ່ສຸດຄືສະພາບຄວາມພ້ອມຂອງລົດຖັງ, ເພາະໄລຍະຜ່ານມາ ເຂົາມີການປັບປຸງຮ່າງກາຍ ແລະ ການຝຶກຊ້ອມຢ່າງໜັກ ເພື່ອໃຫ້ກັບມາໃນຟອມທີ່ດີທີ່ສຸດສຳລັບເກມໃນຄັ້ງນີ້. ຫຼາຍຄົນຍົກໃຫ້ໄຟນີ້ເປັນອີກໜຶ່ງໄຟຄູ່ເອກທີ່ແຟນມວຍທົ່ວໂລກລໍຄອຍ, ເພາະການປະທະກັນຂອງສອງນັກຊົກສາຍບູ້ທີ່ບໍ່ມັກຖອຍ ແລະ ພ້ອມແລກໝັດກັນຕະຫຼອດເວລາ. ສຸດທ້າຍນີ້, ບໍ່ວ່າຜົນຈະອອກມາເປັນແບບໃດ, ແຟນໆມວຍກໍເຊື່ອວ່າ ການຂຶ້ນສັງວຽນຂອງລົດຖັງໃນຄັ້ງນີ້ ຈະເປັນໄຟທີ່ມັນ ແລະ ຄຸ້ມຄ່າກັບການລໍຄອຍຂອງແຟນມວຍທົ່ວໂລກຢ່າງແນ່ນອນ. ນີ້ຄືຂ່າວກິລາຕໍ່ສູ້ທີ່ກຳລັງຮ້ອນແຮງທີ່ສຸດໃນຂະນະນີ້ ແລະ ແຟນໆທຸກຄົນຈັບຕາເບິ່ງວ່າລົດຖັງຈະພິສູດຕົວເອງໄດ້ຫຼືບໍ່ ໃນການພົບກັບ ທາເຄລຸ ໃນຄັ້ງນີ້.